ໂທ້ ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນຢູ່ຊານມື້ນີ້ ພີ່ນ້ອງເອີຍເນາະ ຍັງບໍ່ທັນໄປວຽກໄປງານ. ເອີຍ ຊິຊື້ເຄື່ອງຊື້ຂອງກ່ອນ ພີ່ນ້ອງເນາະ ມີທັງ FC ຫຼືວ່າແມ່ ພີ່ນ້ອງເອີຍເນາະ ຢູ່ຝັ່ງໄທພຸ້ນແຫຼະ ເພິ່ນຊື່ແມ່ດາ ພີ່ນ້ອງເອີຍເນາະ. ເບິ່ງດີລູກ ຈັບລົງ ເອົາລົງ ຈັບກ້ອງລົງນີ້ ຊື່ແມ່ດາເພິ່ນ ພີ່ນ້ອງເນາະ ເພິ່ນໃຫ້ທາງບ່າວນົງເປັນສະພານບຸນ ພີ່ນ້ອງເນາະ ແລ້ວກະອຸດໜູນໃນຮ້ານບ່າວນົງນີ້ແຫຼະ ພີ່ນ້ອງເອີຍເນາະ. ຈຳນວນເງິນກະ 2,000 ບາດ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄົນເນາະ ບໍ່ວ່າຈະເປັນ FC ພາຍໃນປະເທດ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກຈັກໜ້ອຍກໍຊິອອກເດີນທາງພີ່ນ້ອງເນາະ ຄິດວ່າທ້ອງຟ້າກໍຄືຊິແຈ່ມໃສດີຢູ່ ຝົນບໍ່ຕົກກໍດີແຫຼະພີ່ນ້ອງເອີຍເນາະ ຄືວ່າແດດແດ່ມາ ຄັນແດດມາຍັງໄຄແນ່ພີ່ນ້ອງເອີຍເນາະ ເຫັນແດດມາຢູ່ ເຫັນແດດເລີຍກໍໄຄແນ່ພີ່ນ້ອງເອີຍເນາະ. ຊິ ສະບາຍດີພໍ່ແມ່ພີ່ນ້ອງໝົດສູ່ທຸກຄົນ ຝັ່ງລາວ ແລະ ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ຫຼານນ້ອງຕາເດີ. ໂດຍ ມາແຕ່ໂຮງຮຽນພີ່ນ້ອງເອີຍເນາະ ໃຫ້ທາງພັນລະຍາເພິ່ນຈົດກ່ອນ ໃຫ້ຊື້ຕອນໂຕນີ້. ສະບາຍດີເດີ FC ທາດ ຈົດກ່ອນພີ່ນ້ອງເອີຍເນາະ ຊື້. ໂອ້ຍ ຍ່າງກະຈົນຊິບໍ່ໄດ້ແລ້ວພີ່ນ້ອງເອີຍ ແຕ່ວ່າເດືອນຄອງ ຈົດກ່ອນເບິ່ງນີ້ ເທົ່າໃດ ເທົ່າໃດຊິ 2,000. ເອົາບິກກ່ອນ. ໝຸ່ນໝົດອັນນັ້ນເຈົ້າ ໝາກເຜັດ 10 ຖົງພີ່ນ້ອງເອີຍ ສອງ ສີ່ ຫົກ ຈະຖາມເບິ່ງເພິ່ນໃຫ້ຢູ່ບໍ່? ຫົກ ໃຫ້ແລ້ວ ແປດ 10 ພີ່ນ້ອງເອີຍ ເປັນ 10 ແລ້ວກະສະບູ ສອງ ສີ່ ຫົກ ແປດ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອົາ ມັນໄດ້ 10 ຖົງບໍ່? ເອີ 10 ຖົງ ຫົກ ຫົກ ແລ້ວເກົ້າ ຫົກ ນີ້ ເກົ້າ ຖົງໜຶ່ງ 10 ປ໋ອງ ປາກະປ໋ອງພີ່ນ້ອງເອີຍ ເອີຍ ແລ້ວກະສະບູ ສອງ ສີ່ ແປດ ອີສັງເດ ຊິເອົາອີສັງເດລະ ໂຈ້ ແປດ ພີ່ນ້ອງເອີຍເນາະ ແປດ ເກົ້າ 10 ແປດ 10 10 ຖົງ. 10 ຖົງ ໄປຊ່ອຍເຂົາ. ເກືອ ຮະ ສອງ ສີ່ ໂອ້ໂຫ ເອີ ຫົກ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ 10. ຄົບບໍ່ 10? ເອົາ ກະຖົງໜຶ່ງ 10 ຕິ. ຢ່າຫັ້ນແຫຼະ ຂ້ອຍຢ້ານເຂົາຈົກອອກ. ບໍ່ ພະຍາຍາມ 10 ແລ້ວກະ ສະບູກ້ອນນີ້ໄດ້ແລ້ວບໍ່ 10? ໄດ້ເດ້ ສອງອັນແມ່ນບໍ່? ກະ 10 ຕິ. ໃຊ່ ສອງ ສີ່ ຫົກ ມີແຕ່ຫົກຊື່ ໆ. ຫົກບໍ່? ສອງ ສີ່ ສອງ ສີ່ ແປດ ບໍ່ເບິດແຫຼະ. ທຸງຢາງຕັບໃຫຍ່ເດ້ ບໍ່ເວີຍ ຕົວເປັດ ໝົດແລ້ວບໍ່? ໝົດໄປຊື້ໃໝ່. ມັນຕົວນີ້ບໍ່ໄດ້ດອກ ຕົວນີ້ມັນນ້ອຍໃຫຍ່ມັນບໍ່ເປັນ. ຊື້ໃໝ່ກ່ອນ. ມີສອງ ກົດໂລດ ພີ່ນ້ອງເອີຍ ໄປຊື້ອັນນັ້ນ ຖົງຢາງຊີບ ຍັງ ປາກະປ໋ອງຄົບເລີຍເນາະ. ນ້ຳມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃຫຍ່ຄົບບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດ? ເອົາ ໄລ່ 150,000 ສະໄລ ໜຶ່ງ ສອງ ສາມ ສີ່ ຫ້າ ຫົກ 10. ໂອ້ຍ ຫຍັບໄປພຸ້ນເລີຍຕິລູກ. 10 ເທົ່າໃດແລ້ວ? ສະໄລ 10. ສະໄລ 10 ພີ່ນ້ອງເອີຍ. 200,000 ປາຍ 100,000 ປາຍ. 100,000 ປາຍບໍ່? ຈັບດີລູກ ຈັບດີ ມັນນັ້ນ ຈັບໝົດນັ້ນເລີຍ ບໍ່ໃຫ້ນັ້ນເລີຍ ມັນສັ່ນ. ລູກຊອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10. ເທົ່າໃດ? ພໍໄໝ? 370,000 ນະ ຍັງ 30,000. 30. 30,000 ກີບ ຈະເອົາອະໄລ? ເດັກຊອຍເທົ່າໃດ? 30 ອັນໜຶ່ງ 30 ອັນນີ້. ໂອເຄ ໄປ ຈົບ. 30. ຖືກຢູ່. ພໍດີ 110,000. ລວມໝົດແລ້ວບໍ່ນີ້? ຄົບແລ້ວເນາະ. ຂຽນໃໝ່. ຊິບວກ ບວກ ມາ ພີ່ນ້ອງເອີຍ ໝາກເຜັດ 10 ຖົງ ແຟັບ 10 ຖົງ. ເອົາໂຕໃໝ່ນີ້ ໂຕຂ້ອຍອັນນັ້ນໃໝ່ ໃຫ້ເພິ່ນເຫັນນຳບໍ່? ບໍ່ ກໍບວກໂລດ ຂ້ອຍຊິອ່ານ. ບວກ ຮອດໝີ່ນະ ຮອດໝີ່ແລ້ວຫຍັງອີກ? ໝີ່ ນ້ຳມັນ 150,000 150,000 ສັນໄລ 70,000 ເອັກຕາຊອຍ 110,000 ເອັກຕາຊອຍ 110,000. ບໍ່ເຖິງຕິ? ບໍ່ຈັກແຫຼະ. ບໍ່ເຖິງດອກ. ອ້າວ ອັນກໍ 30 30 60 70 80. 80 ຄືວ່າຂຽນ 110,000. ອະໄລ ຍັງ 100,000 ອີກ ນະ. ໄລ່ບໍ່ຖືກ ຂໍໂທດຂໍອະໄພນຳ. ກົດຢູ່ບໍ່ລູກ? ຢ່າເຮັດຕິ ງໍແງກຕິ ຈັບກ້ອງ ຫຼາຍຕາພໍ່ແມ່ເພິ່ນ. ຍັງອີກ 100,000 ເຫັນບໍ່? ໂຕນີ້ເທົ່າໃດໂຕນີ້? ແມ່ນບໍ່? ສອງ ສີ່ ດີເປັນ 10. 10 ບໍ່ນີ້? 10 ກ້ອນ ແຕ່ວ່າ ມັນບໍ່ເຖິງຕິ ກໍແປດກ້ອນ. ສີ່ ຫົກກັບສີ່ກໍເປັນ 10 ແຕ່ວ່າ 10. 70. 70 ແລ້ວບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຮະ? ບໍ່ພໍ ເພາະວ່າມັນຈະເອົາຕົວນີ້ ຫຍັງເນາະ ເຫຼັກຕາຊອຍນີ້ແຫຼະ ເອົາເຫຼັກຕາຊອຍສອງ 60,000 ພໍຢູ່ບໍ່? 30 ນີ້ເອົາອັນໜຶ່ງ. ເອົາໜຶ່ງບໍ່? ພໍບໍ່? 12 ພໍບໍ່? 12 ຫືມ? ກົດນຳເໝາະ 2 ແສນ. ທີ່ລ້ານ 2 ແສນບໍ່? ແມ່ນ. ບໍ່ມີ ບໍ່ມີຫຼຸດມີລືມ. ທີ່ລ້ານ 2 ແສນ ພີ່ນ້ອງເອີຍເນາະ. ມີໝາກພິກ 10 ຖົງ ພີ່ນ້ອງເອີຍເນາະ. ພິກ 10 ຖົງ ແລ້ວແຟັບ 10 ປາກະປ໋ອງ 10 ປ໋ອງ ສະບູກ້ອນ 10 ແປ້ງນົວ 10 ໝີ່ 10 ນ້ຳມັນພືດ ເອີ້ນວ່າກະ 10 ພີ່ນ້ອງເອີຍ. ສັນໄລກະ 10 ເລັກຕາຊອຍກະ 10 ລວມກັບຕົວນີ້ເປັນ 20 ເນາະ ເລັກຕາຊອຍເນາະ 20 ອັນ ພີ່ນ້ອງເອີຍເນາະ. ແລະສະບູກະ 10 ສະບູສອງອັນເດີ. ແມ່ນ ສະບູກ້ອນຫັ້ນ 20. ສະບູກ້ອນ 20 ພີ່ນ້ອງເອີຍເນາະ. ກ້ອນ ເປັນ 70 ພັນເນາະ. ລວມໝົດກໍຖືກຢູ່ 1 ລ້ານ 2 ແສນ 1 ລ້ານ 2 ແສນກີບ ພີ່ນ້ອງເອີຍເນາະ. ເປັນເງິນບາດກໍ 2,000 ບາດ. ທາງແມ່ເພິ່ນລະຊິເຮັດຖົງຍັງຊີບ ພີ່ນ້ອງເອີຍເນາະ. ມາລູກ ມາຈັບກ້ອງແດ່ ຊິເຮັດຖົງຍັງຊີບ. ນັ່ງໄດ້ຢູ່ບໍ່? ນັ່ງບໍ່ໄດ້ເປັນຫຍັງ ດຽວຈັດເອງ. ຈະເຮັດບໍ່ໄດ້ດອກຈ້ະ ຈັກໜ້ອຍຊິຈ່າຍເງິນ. ຖ່າຍແຕ່ພຸ້ນ. ນັ່ງຢູ່ຫັ້ນແຫຼະ. ເອີຍ ເພິ່ນລຽນບໍ່ໄດ້ດອກ ພີ່ນ້ອງເອີຍ. ໄມ້ຈັກໄດ້ຈັກບໍ່ໄມ້? ຫຸ່ງມັດສອງບໍ່ລູກ? ມັດສອງບໍ່? ໄມ້ແຫຼະ ຫຸ່ງມັດສອງບໍ່? ເຮັດບໍ່ໄດ້. ສະບູກ້ອນ ແປ້ງນົວ ເກືອ ໝີ່ນີ້ ຢ້ານໝີ່ບໍ່ພໍຈັກ. 30 ບໍ່? ສາມຖົງເນາະ. ນີ້ຕົວຊອຍໃສ່ຊອງແມ່ນບໍ່? ສະບູນີ້ເດ້ 20 ເນາະ. ອ້າວ ຕົວນີ້ບໍ່ໄດ້ໃສ່. ຈັບໄວ້ເດ້ ມາລູກ ມາຈີກໃຫ້ເດ້ ຈີກໃຫ້ພໍ່ ຈີກແຟັບ ຈີກແຟັບ ຈີກ ນີ້ເລັກຕາຊອຍເດີ. ລືມກັນ. ຕັ້ງໃຫ້ແມ່ເລີຍ. ພໍຕິ ໄດ້ບໍ່? ມາ ພໍ່ກໍບໍ່ເຫັນແລ້ວເວີຍນັ້ນ. ເຮັດເປັນຈຸ່ມເປັນຈຸ່ມເບິ່ງ ເຮັດເປັນຈຸ່ມເປັນຈຸ່ມຕິ. ເຮັດເກືອຢູ່ແຕ່ເກືອເນາະ ໝາກເຜັດຢູ່ແຕ່ໝາກເຜັດ. ສະບູຢູ່ແຕ່ສະບູ. ທາງແມ່ດາເພິ່ນພີ່ນ້ອງເອີຍ ຢູ່ຝັ່ງໄທພຸ້ນແຫຼະ ເພິ່ນກະວ່າເພິ່ນກຳລັງມາຊ່ອຍບ່າວນົງ ເພິ່ນກະ ໄປເກັບລູກເນາະ. ເກັບເລີຍ ເກັບຖົງໄວ້. ເກັບກ້ອງຍັດໃສ່ໄວ້. ມັນໃສ່ກະຕ່າເດີ. ເປື້ອນເດີ. ເອົາເປີດຂຽນແມ່ດາ ຂຽນໃສ່ນີ້ເນາະ ຢ້ານບໍ່ຈື່ລະເນາະ. ໄດ້ຈື່ດອກບ່າວນົງນະ ແຕ່ວ່າຢ້ານບ່າວຕູນເພິ່ນມາເອົາອີກ ພີ່ນ້ອງເອີຍເນາະ. ທີ່ບ່າວຕູນມາເອົາກະ ຄືວ່າປາກະປ໋ອງນີ້ຄືຊິບໍ່ພໍ ມັນຍັດຊອງບໍ່ຈັກພຸ້ນແມ່ນ. ຮະ? 13 ບໍ່? ມີແຕ່ແນວລະສາມບໍ່? ອ້າວ ສັນໄລເດ້ ໄປແສນໜຶ່ງ ຍັດຊອງໄວ້ຈັກສັນໄລ ກໍຄົບແລ້ວ 10 ບາດ. ຮະ? ຄົບເດ້ ມັນນະ ດຽວຂ້ອຍຍັດເພີ່ມ. ຄົບແລ້ວນະ ນີ້ເບິ່ງຢູ່ໃນ ເບິ່ງກ່ອນ ພໍຄົບເລີຍພີ່ນ້ອງ ມານົງຍັດນີ້ຄົບແລ້ວນະ ທີ່ຍັງຄົບ. ບໍ່ ຢ້ານໂຕນັ້ນບໍ່ຈັກເຫຼືອ. ຈະມີຊອງບໍ່ຄະ? ໂດຍ. າມ. ຕົວນີ້ຍັງເຫຼືອປ່ອງໜຶ່ງ. ນັ້ນແຫຼະ ຄືແນວລະປ່ອງ ກໍຖືກແລ້ວເນາະ. ຂໍ້ນັ້ນບໍ່? ຕາລາຍພີ່ນ້ອງ ເວົ້ານົງ ເອົາໝີ່ເດ້ ຄືວ່າເຫຼືອ ເບິ່ງຈັກຖົງຫັ້ນ ສາມນີ້ ອັນສອງ ນີ້ແລ້ວ ດຽວເຂົາໃສ່ຊອງບໍ່ຈັກ. ເປັນຄົນໄທແລ້ວໄດ້ນົມເລີຍຄ່ະ. ໃສ່ໝົດບໍ່? ໜຶ່ງ ສອງ ສາມ ນີ້ເດ້ມາ ໃສ່ໜຶ່ງຕົວນີ້ ແມ່ນອີ່ຫຼີ ໃສ່ໜຶ່ງ ເອົາມາ ເອົາໃສ່ເລີຍລູກ ໝົດເລີຍ. ເອົາແລ້ວກໍມາກໍເຫຼືອ ນົມ ໜຶ່ງ ສອງ ສາມ ສີ່ ຫ້າ ເອົາໄປໄວ້ລູກ ໄວ້ຢູ່ຕັ້ງໝົດເດີ. ເກົ້າ 10 ເອົາໄວ້ຢູ່ຫຼັງນີ້ ຫຼັງໃນຢູ່ເດີ. ພຸ້ນ ພຸ້ນໃນ ນີ້ 10 ຖົງພີ່ນ້ອງເອີຍ ຖົງຢາງຊີບ. ຖ່າຍຮູບແດ່. ຕົວໃດ ຕົວນີ້ ເຄື່ອງກັນຢູ່ລຸ່ມຫັ້ນ. ໂອເຄ ໄປຈັບກ່ອງໄວ້ ເອົາເງິນໃຫ້ແມ່. ເບິ່ງ ຖ່າຍເບິ່ງໃນໂລງຈັກເບິ່ງ ເຫັນໜ້າ ເຫັນເບິ່ງເດ້ເວີຍ ເບິ່ງໜ້າເບິ່ງຕາເດ້ ບໍ່ເຫັນໜ້າເດ້. ສະບາຍດີອີກຄັ້ງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ພໍດີງາມພີ່ນ້ອງເອີຍເນາະ. ນີ້ ເອົາ ຖ່າຍເບິ່ງລູກ ກົດລຸ່ມເດີ. ຫຍັບເຂົ້າມາ ຫຍັບມາເຂົ້າມາໃກ້ໆນີ້ ເຫັນແບບນີ້ເລີຍ ເຫັນ ໂອເຄນະ. ໂອເຄ ເປັນຈັ່ງໃດເນາະ ພໍດີຄົບ ມີແຕ່ຂອບອົກຂອບໃຈແມ່ເພິ່ນຫັ້ນແຫຼະ ແມ່ເພິ່ນ. ແມ່ດາເພິ່ນຢູ່ຝັ່ງໄທຫັ້ນແຫຼະ ຂອບອົກຂອບໃຈເພິ່ນ ເພິ່ນອຸດໜູນ ໄດ້ອຸດໜູນໃນຮ້ານນີ້. ໂດຍ ຂອບອົກຂອບໃຈຫຼາຍໆເດີ ແມ່ດາທາງຝັ່ງໄທທີ່ມາອຸດໜູນເນາະ. ໂດຍ ອຸດໜູນຮ້ານນ້ອຍໆຂອງສາວນ້ອຍກັບບ່າວນົງເນາະ ພໍເປັນສະພານບຸນ ໄປຊ່ວຍເຫຼືອຄົນທຸກຄົນຈົນ. ທ້າຍສຸດນີ້ລູກກໍບໍ່ມີຫຍັງຊິໃຫ້ ມີຢາກອວຍພອນໃຫ້ແມ່ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ສຸຂະພາບເຂັ້ມແຂງຕະຫຼອດປີຕະຫຼອດໄປເດີ ສາທຸເດີແມ່. ໂດຍ ສາທຸ ກໍຂອບອົກຂອບໃຈຫຼາຍ ໆ. ໂດຍ ລູກບໍ່ມີຫຍັງ ມີຄຳອວຍພອນສ່ຳນັ້ນ. ໂດຍ ພີ່ນ້ອງເອີຍເນາະ ຈັກນາທີ? 3 ນາທີ 9 ແລ້ວ. ຮະ ເທົ່າໃດ? ຈັກນາທີ? 9 9 ນາທີ. ຈັກລົດຕົວໃໝ່ ພີ່ນ້ອງເອີຍເນາະ ມີແຕ່ພິມໄວ້ນະບັດນີ້. 9 ນາທີ 19 ເອົາຖົງໃຫຍ່ໃສ່ ໃສ່ໄປເອົາເບິ່ງຖົງ ໄປເລີຍບໍ່? ບໍ່ ຈັກໜ້ອຍຊິເອົາໄປສາມອັນນີ້ ແລ້ວກໍເອົາໄວ້ອີກ ຢ້ານໜູນີ້ນະມັນດຶງ. ໂອ້ ຂອບອົກຂອບໃຈທາງແມ່ດາເພິ່ນເດີພີ່ນ້ອງເນາະ ທີ່ ທີ່ເອົາໄປ ນອນ ປ້າຢູ່ນີ້ບໍ່? ບໍ່ໄດ້ດອກ ໄປ ມັນຢູ່ນີ້ແຫຼະ ຢູ່ລຸ່ມ. ມ່ນບໍ່? ໂອ້ຍ ຖົງໃຫຍ່ມີບໍ່? ມີຢູ່. ຖົງຕົວນີ້ບໍ່ໄດ້ ເຮົາຊິໄປໄວ້ຢູ່ໃນຄົວຊະ. ເບິ່ງຢູ່ທີ່ກ່ອງເດີ ສີຂຶ້ນເທິງບໍ່ຈັກກ່ອງ. ໄປ ໄປຕິ ຍ່າງ. ໄວ້ຢູ່ນີ້ກ່ອນພີ່ນ້ອງເອີຍ. ເຄື່ອງ ອັນນີ້ກໍຍັງຖົງເສື້ອຜ້າອາອຸ່ນພີ່ນ້ອງເອີຍເນາະ. ເສື້ອຜ້າອາອຸ່ນກໍຍັງບໍ່ທັນ ເສື້ອຜ້າອາອຸ່ນກໍຍັງບໍ່ທັນໄປແຈກພີ່ນ້ອງເອີຍເນາະ. ມາ ສາວຈັບ ພີ່ນ້ອງເອີຍເນາະ. ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຊິເດີນທາງກ່ອນອອກໄປບ້ານນ້ອງກະເດີຍພຸ້ນແຫຼະພີ່ນ້ອງເນາະ ໄປເຮັດຫ້ອງນ້ຳຫັ້ນແຫຼະ ໃຫ້ມັນສຳເລັດເສັດສິ້ນພີ່ນ້ອງເນາະ. ນີ້ກໍມີທາງແມ່ເພິ່ນຢູ່ຝັ່ງໄທ ເພິ່ນຊື້ ເພິ່ນວ່າອຸດໜູນທາງຮ້ານບ່າວນົງ ກະກ່ອນອື່ນໝົດກະກາບຂອບພະຄຸນເນາະ ກາບຂອບໃຈທາງແມ່ດາເພິ່ນເດີ ຢູ່ຝັ່ງໄທພີ່ນ້ອງເນາະ ທີ່ຊື້ ເອີ້ນວ່າເຄື່ອງຂອງອຸດໜູນຮ້ານບ່າວນົງ ກໍຂໍໃຫ້ແມ່ ແລະ ຄອບຄົວຈົ່ງຢູ່ດີມີແຮງຂຶ້ນ ສຸກກາຍສະບາຍໃຈເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂສດ ໂທດຮ້າຍຢ່າໄດ້ມາບຽດບຽນເດີ ສະເໜີສິ່ງໃດກໍຢ່າໄດ້ມາໃກ້ ພ້ອມຄອບຄົວເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຈົບພຽງເທົ່ານີ້ກ່ອນ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.